ໄປ ບຸນຫຼອດ ເມືອອີ່ພໍ່ໄປ ໄປ. ເອົາ ໄປ ໄປແລ້ວ ບໍ່ໄປລູກຄຳ. ມາລູກມາ ໄປພໍ່ເຈ້ຍມາ ໄປ ໄປພໍ່ເຈ້ຍມາ ມາ. ໂອ້ຍ ເອີຍ ພໍ່ກອດໃສ່ລູກ ໂອ້ ພີ່ນ້ອງເອີຍ ດຽວເຮົາວ່າຢອກໃສ່ ໄປ ໄປຢູ່ນຳແມ່ຕິກໄປ ໄປ ໄປຢູ່ແມ່ຕິກ ບັດນັ້ນລະຊວນແມ່ຕິກ ໄປ ເມືອຫາພໍ່ດຳຊິເດີ ໄປ ແມ່ນ້ອງເອີຍ ໂອ້ ລູກເອີຍ ໄປ ໄປຫາແມ່ຕິກໄປ ອ້າຍເອົາເມືອເດີ. ບໍ່ເອົາເມືອແລ້ວ ກິນນົມຢູ່. ນະ ໄປ ບັດນັ້ນເຮົາມາຫາອີ່ພໍ່ ເອົາ ໄປ ຢູ່ແມ່ຕິກໄປ. ໂອ້ ຕິກເອີຍ ຢ່າພາລູກອັນນັ້ນເດ້ ລູກຢາກເມືອກໍ ໜາວເດີລູກ. ບັດນັ້ນເມືອຫາອີ່ພໍ່ເດີ ຊວນແມ່ຕິກເມືອເດີ ອີ່ພໍ່ຊິພາໄປກິນອັນຂອງກິນແຊບເດີ ຊື້ຂະໜົມເດີ ໄປຫຼິ້ນບຸນພ້ອມ. ສະແດງວ່ານ້ອງມານີ້ນ້ອງຢ້ານບັກເຟືອງຊື່ໆ ມັນມັກຈົກແທ້ ນ້ອງບໍ່ບອກອ້າຍເດ້. ເອີ ຄືມີເມຍກໍມາຈົກເຮັດຫຍັງ ຈົກແຕ່ເມຍຮີ້ຫັ້ນ. ຈົກຂອງນ້ອງກໍຈົກ. ນ້ອງກໍຈົກນີ້. ເອີ ບໍ່ດີເນາະ. ບໍ່ດີ. ນ້ອງອັນເດີ ຈົກບໍ່ແມ່ນຄືຜູ້ຍິງ. ຜູ້ຍິງຈົກໄດ້ ແຕ່ເປັນຜູ້ຊາຍ ເຮົາຜູ້ຍິງ ຜູ້ລາວນັ້ນຕຸບັກ ແລ້ວມາຈົກບໍ່ໄດ້. ເນາະ ຕຸບັກຈົກບໍ່ໄດ້ ຜູ້ຊາຍຈົກບໍ່ໄດ້ ພີ່ນ້ອງເອີຍ. ໂອ້ ນ້ອງກໍບໍ່ບອກອ້າຍເດ້ ນ້ອງຢູ່ໆ ນ້ອງໜີມາແບບນີ້ ນ້ອງກໍບໍ່ບອກອ້າຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພາບບັນຍາກາດນີ້ກໍເປັນພາບບັນຍາກາດທີ່ພວກເຮົາໄດ້ລຸກມາແຕ່ເຊົ້າກັນ ພີ່ນ້ອງ ເພາະບ່າວບຸນນຳຈະໄດ້ເດີນທາງນີ້ 5 ໂມງ 35 ນາທີລະເນາະ ເພາະວ່າ ພີ່ນ້ອງເອີຍ ນີ້ແຫຼະ ບໍ່ມີຫຍັງຈະໄວ້ໃຈຢູ່ໃນໝູ່ໂຈນ ພີ່ນ້ອງເອີຍ. ບ່າວຄູນໄດ້ບອກບ່າວບຸນນຳວ່າແຫຼະວ່າຈະບໍ່ໄດ້ເມືອ ເຂົາເຈົ້າຊິໄປຫາກິນຕໍ່ ໃຫ້ບ່າວບຸນນຳເມືອຄົນດຽວ ພີ່ນ້ອງເອີຍ. ນີ້ ຕອນນີ້ບ່າວບຸນນຳກະປີ້ງນົກເນາະ ທີ່ອ້າຍຄຳນ້ອຍໄປເມື່ອຄືນນີ້ ພີ່ນ້ອງເອີຍ. ກະມັນຈວດໆ ແລ້ວ ພີ່ນ້ອງເອີຍເນາະ. ມັນຈວດໆ ແລ້ວ ພີ່ນ້ອງເອີຍ. ເຂົ້າກະເລີ່ມຂຶ້ນຮອດ ສູງຮອດໃສລະ ຮອດນີ້ລະ ພີ່ນ້ອງເອີຍເນາະ. ເອີ ຕື່ນລະແມ່ເຖົ້າ ຕື່ນແລ້ວເນາະ. ນີ້ ສະໄດຄຸນ ບໍ່ເມືອນຳອ້າຍແທ້ ບໍ່ເມືອນຳອ້າຍແທ້ນີ້ ໃຫ້ເມືອຄົນດຽວ. ເອີ ໄປ ລາວໄປຢາມແຫ້ວ. ໄປຢາມແຫ້ວ. ພີ່ນ້ອງເອີຍ ເອົາ ຊັ້ນກໍຊິໄດ້ກຽມເມືອແຕ່ເຊົ້າຫັ້ນແຫຼະ ພີ່ນ້ອງເອີຍ ເພາະວ່າພໍແຕ່ສຸກ ເຂົ້າສຸກແລ້ວກໍແມ່ນໄຕ່ໂຄມເມືອແລ້ວຊັ້ນ ພໍເມືອຄົນດຽວ ຊິຈື່ທາງຫຼືບໍ່ຈື່ເນາະ ພີ່ນ້ອງເອີຍເນາະ. ເປັນຕາງ່ອມທາງໃຫ້ເດ້ ພີ່ນ້ອງເອີຍ. ບາງທີສຳພາດອັນສາວຕິກ ພີ່ນ້ອງເອີຍ. ເອີ ໂທເບິ່ງ ປີ້ງນົກກ່ອນ. ເອົານ້ອງ ອັນນີ້ຄືໄຟໄໝ້ຊະນີ້. ໂອ້ ໄຟໄໝ້ອັນໝາກລະບີບາຍເນາະ. ໂທ້ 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 ເອົາ ນ້ອງຕັ້ງຈີ້ທີ່ໝົດເນີ. ພີ່ນ້ອງເອີຍ ສຳພາດສາວຕິກເນາະ. ເອີ ໂທ້ ອັນເປັນຈັ່ງໃດເກາະ ໄດ້ຍິນອີ່ຫຼີວ່ານ້ອງມາຢູ່ປ່ານີ້ຍ້ອນຫຍັງ? ແມ່ນໝາກເຟືອງແຫຼະ ເຂົາມັກຈົກ. ເຟືອງນະ? ໂອ້ ເຟືອງມັກຈົກ. ເຂົາຈົກອີ່ຈອມ ຈົກອີ່ມີ ຈົກອີ່ແພດ ເອີ ຈົກເຮົາ ຈົກອີ່ມຸກ. ເອີ ນ້ອງບໍ່ມັກຢູ່ ນ້ອງຢ້ານ. ນ້ອງຢ້ານ. ນ້ອງຢູ່ບໍ່ໄດ້ ນ້ອງມາເຄື່ອງປະໄວ້. ເອີ ສະແດງ ນ້ອງມາຊອກກິນນີ້. ສະແດງວ່ານ້ອງມານີ້ນ້ອງຢ້ານບັກເຟືອງຊື່ໆ ມັນມັກຈົກແທ້ ນ້ອງບໍ່ບອກອ້າຍເດ້. ເອີ ຄືມີເມຍກໍມາຈົກເຮັດຫຍັງ ຈົກແຕ່ເມຍຮີ້ຫັ້ນ. ຈົກຂອງນ້ອງກໍຈົກ. ນ້ອງກໍຈົກນີ້. ເອີ ບໍ່ດີເນາະ. ບໍ່ດີ. ນ້ອງອັນເດີ ຈົກບໍ່ແມ່ນຄືຜູ້ຍິງ. ຜູ້ຍິງຈົກໄດ້ ແຕ່ເປັນຜູ້ຊາຍ ເຮົາຜູ້ຍິງ ຜູ້ລາວນັ້ນຕຸບັກ ແລ້ວມາຈົກບໍ່ໄດ້ ເນາະ ຕຸບັກຈົກບໍ່ໄດ້ ຜູ້ຊາຍຈົກບໍ່ໄດ້ ພີ່ນ້ອງເອີຍ. ໂອ້ ນ້ອງກໍບໍ່ບອກອ້າຍເດ້ ນ້ອງຢູ່ໆ ນ້ອງໜີມາແບບນີ້ ນ້ອງກໍບໍ່ບອກອ້າຍ. ບັດນີ້ບໍ່ຢ້ານເດີ ອ້າຍກັບໄປ ອ້າຍຊິໄປບອກມັນ. ແຕ່ມື້ນັ້ນອ້າຍກໍບອກແລ້ວ ບອກແລ້ວ ຄັນວ່າ ອ້າຍເມືອນະ ໄປບອກນຳບັກເຟືອງຫັ້ນ ບໍ່ຕ້ອງໃຫ້ຈົກ. ຄັນຈົກນ້ອງຊິບໍ່ຢູ່ເລີຍບັດນີ້ເນາະ. ອັນຈົກນີ້ນ້ອງກໍບໍ່ຢູ່. ນ້ອງບໍ່ຕ້ອງອັນນັ້ນເດີ ບໍ່ຕ້ອງຢ້ານເດີ ໄປນີ້ອ້າຍຊິບອກ ຖ້າວ່າມັນເຮັດບໍ່ດີ ອ້າຍກໍຊິເອົາມັນເມືອເລີຍ ສົ່ງເມືອຢູ່ບ້ານນາແວ່ນນຳ ບ້ານສຳພັນ ບ້ານນາສຳພັນພຸ້ນ. ສຳພັນຢູ່ນີ້ ບ້ານນາແວ່ນກໍຢູ່ພີ້. ບໍ່ຖ້າຢ້ານເດີ ອ້າຍບອກລະ ໄປນີ້ອ້າຍ ຄັນອີ່ຫຼີບໍ່ບອກມັນ ອ້າຍກໍບໍ່ຮູ້ນ້ອງ. ນ້ອງເດ້ ມີຫຍັງກໍບອກອ້າຍ. ໂອ້ ອ້າຍກໍຄືອ້າຍຂອງນ້ອງນີ້ ເຫັນບໍ່ ອ້າຍພາພວກນ້ອງເຂົ້າມາຢູ່ນີ້ນະ ຫຍັງກໍບອກອ້າຍ ຜູ້ອື່ນຊິເດີ ຊິເດີ ເຮັດຫຍັງບໍ່ດີລະບອກອ້າຍເດີ ບໍ່ຖ້າຢ້ານ. ອັນນີ້ແຫຼະ ຄວາມ ອ້າຍກໍບໍ່ຮູ້ວ່າ ເອີ ຢູ່ໆ ຕິກຄືຫອບລູກຫອບເຕົ້າໜີມາປະອ້າຍ ອ້າຍກໍຍັງບໍ່ຮູ້ ຈົນອີ່ຫຼີເວົ້າມື້ນັ້ນເດ້ ອ້າຍຈຶ່ງຮູ້. ເອື້ອຍອີ່ຫຼີຢູ່ພຸ້ນ ເຮົາແກ້ມເຄື່ອງ ເຮົາຖາມນຳເອື້ອຍເຮົາອີ່ຫຼີຫັ້ນ. ບັດນີ້ເບິ່ງ ອ້າຍກໍເວົ້າແລ້ວ ບໍ່ໃຫ້ຢ້ານເດີ ບັດນັ້ນມັນກໍໃຫ້ມັນຢູ່ ມັນດີໃຈ ພໍ່ແມ່ມາແລ້ວກໍກັບມາຫາອ້າຍກໍໄດ້ເດີ ອ້າຍຍິນດີຕ້ອນຮັບ. ເຮືອນນັ້ນທຸກຢ່າງ ອ້າຍກໍສັ່ງ ອ້າຍໃຫ້ອັນແມ່ເຖົ້າມີ ໃຫ້ອີ່ຈອມອອກໄປຢູ່ເຮືອນຫຼັງໃໝ່ ເຮືອນຫຼັງເກົ່າຫັ້ນແຫຼະ ມັນຊ້ຳເປັນເຮືອນຫຼັງໃໝ່ດອກ. ຫຼັງນັ້ນແລ້ວ ເຮືອນເກົ່ານີ້ ເຮືອນເກົ່າ ເຮືອນນ້ອງນະບໍ່ມີໃຜຢູ່ເດີ. ເຄື່ອງກໍຍັງຢູ່ຫັ້ນໝົດແຫຼະ. ນີ້ຂຶ້ນຮອດຕົ້ນຊາດບຸນຫຼອດເຫັນບໍ່ ໜາວໝົດນີ້ ຄີງນ້ອງແຕກໝົດເລີຍ ບໍ່ມີຜ້າຫົ່ມ. ເອີ ນັ້ນໆ ໂອ້ ແຕ່ຕົ້ນຊາດພີ່ນ້ອງເອີຍ ໂອ້ຍ ເອົາຜູ້ໃດມາກໍມາເປັນແບບນີ້ ຖືວ່າບໍ່ຕົວະອ້າຍເນາະ ຄວາມຈິງເນາະ ນີ້ເນາະ. ບໍ່ຕົວະ. ເອີ ຄວາມຈິງແຫຼະ ນ້ອງຢ້ານຍ້ອນມັນຈົກນີ້ຊື່ໆເນາະ. ຢ້ານມັນຈົກ ຈົກອັນນີ້ ຈົກອັນນັ້ນແຫຼະ. ບໍ່ໄດ້ຈົກ ບໍ່ໄດ້ຈົກອາແກະນ້ອງຕິ? ເຂົາຈົກຕີພີ້ ນ້ອງຕີນີ້. ເອີ ຄວາມໝາຍກໍຢາກຈົກຫັ້ນແຫຼະເນາະ ຄັນເຮົາບໍ່ຕີອອກອະເນາະ. ອັນບໍ່ໄດ້ຕີນີ້ ເຂົາກໍຈົກເປັນຮີຫັ້ນ. ນີ້ເຂົາກຳລັງຈົກນ້ອງທັບ. ໂອ້ຍ ອ້າຍບຸນຫຼອດຕື່ນແລ້ວ. ຕື່ນບໍ່ເຮີ້ຍ. ຢ່າ ອີ່ພໍ່ຊິເມືອປະເດີມື້ນີ້ເດີ. ບັດນັ້ນລະພາ ໃຫ້ແມ່ພາເມືອເດີ. ຢ່າລືມເດີ ເມືອຫາອ້າຍເດີ. ບໍ່ລືມແຫຼະ ຕື່ມສີ່ມື້. ສາມມື້ສີ່ມື້ເມືອ ເມືອຫຼິ້ນບຸນ ເພາະວ່າຂັ້ນເທິງເພິ່ນໄດ້ແນະນຳໃຫ້ມາລະດົມຈັ່ງຊີ້ແຫຼະພີ່ນ້ອງເອີຍ. ກໍຕ້ອງກິນຕູ້ເທື່ອ. ເບິ່ງນ້ອງ ອັນນີ້ເອົາອອກໄດ້ ອ້າຍຊິໃສ່ປີ້ງນົກໂຕນີ້ເດີ. ເຮີ້ຍ ພີ່ນ້ອງເອີຍ ວ່າແລ້ວເປັນ ເອີ ກິນໝາກກິນກາງຄໍເນາະ. ເອົາ ເອີ ອັນນີ້ວິໃຫ້ອີ່ບຸນຫຼອດເດີ ໄປປ້ອນເຂົ້າອີ່ບຸນຫຼອດເດີ. ສອງຂາໃຫຍ່ ເອົາໄວ້ປ້ອນບຸນຫຼອດ ເອົາໄວ້ໃສ? ອ້າວ ແມ່ນຫຍັງ? ຫຸງ ແມ່ນຫຍັງ? ຮະ ມັນເງິນຫວາ? ອັນນີ້ເດີ ຢ້ານໝາຊິກິນເດີ. ໂອ້ ຕົກຕິ ເຖິງແລ້ວເນາະ. ປ້ອນລູກເດີ ເຂົ້າອັນອ້າຍໄວ້ບັງຫັ້ນລະ. ອ້າຍວີນີ້ອ້າຍກໍຊິແບ່ງໃຫ້. ອັນນີ້ກໍຊິແມ່ນ ຊິໄດ້ ອ້າຍນຳຊິກຽມເດີນທາງ ເພາະວ່າຢ້ານມັນບໍ່ຮອດບ້ານ. ມານຳຫາອ້າຍເດ້ ອ້າຍກັບໄອ້ນົກຂຶ້ນຮອດ ເລື່ອງບັກເຟືອງຫັ້ນ ອ້າຍຊິບອກ ບໍ່ໃຫ້ຢ້ານເດີ ບໍ່ໃຫ້ຢ້ານ. ເອື້ອຍເຮົາອີນົກມັກຈົກກະຢ່າມັນ ຄືເຮົາຢູ່ເອື້ອຍອີນົກຈົກຊຸມື້ຊຸມື້. ເອີ ເປັນຫຍັງ? ເອີຍ ນ້ອງຜູ້ຍິງຢອກກັນ ຄືນ້ອງຢອກອີ່ຫຼີຫັ້ນແຫຼະເນາະ. ຊິຜູ້ຊາຍມາຈົກບໍ່ດີ. ພີ່ນ້ອງເອີຍ ຂອງກິນກະເຂົ້າກະສຸກລະ ຍັງກຽມແຕ່ ປີ້ງນົກກະສຸກແລ້ວ ຍັງເຫຼືອແຕ່ເຂົ້າສຸກ ແລ້ວກະຊິກຽມເດີນທາງ. ບໍ່ມີໂມງກຳນົດເວລາ ເພາະວ່າໄອ້ຄູນລາວບໍ່ເມືອນຳ ພີ່ນ້ອງເອີຍ. ປາດເບິ່ງ ເຮົາຂຶ້ນນີ້ ທຳ ຈັກຊິຈື່ຫຼືບໍ່ຈື່ ພີ່ນ້ອງ ໄກເຫຼືອເກີນ ສອງມື້ເດ້ເນາະ. ຄື ອ້າຍ ອັນບໍ່ຈື່ກໍຖາມນຳຄຳນ້ອຍນະ ໄປຊົມ. ມັນຊິໄປບໍ່? ໄປ ໄປນີ້. ເອີ ຖາມກ່ອນເນາະ. ຂ້າມນ້ຳຄຳນ້ອຍ. ຂຶ້ນຫັ້ນຮອດພຸ້ນນີ້ເນາະ ລົງຫ້ວຍເຢັນຫັ້ນ ຂຶ້ນໄປຮອດທາງລົດຫັ້ນ ລໍລົງຫັ້ນ ລໍລົງຫັ້ນ ບ່ອນນອນຫັ້ນ ລົງຫ້ວຍມີໝູຫຼິ້ນຫັ້ນ ຂຶ້ນພູກົມຂໍຫັ້ນ ລົງພູຮອດຫ້ວຍ ລໍຂຶ້ນຮອດອັນຫ້ວຍອັນຕັງອັນ ມັນມີອັນນັ້ນເນາະ ຕັງຫ້ວຍອີປຸ່ມຫັ້ນ ແລ້ວກໍລໍຫ້ວຍຂຶ້ນ ຂຶ້ນພູຮອດຈອມພູຫັ້ນ ຮອດບ່ອນມັນມີກົກໄມ້ອັນຫັກດຽວຫັ້ນ ບ່ອນມີອັນປາກັບປາເກີດນະ ບ່ອນມີໄມ້ຍາວໆນັ່ງເນາະ ລົງຫັ້ນ ຮອດຫ້ວຍ ລໍຫ້ວຍລົງ ຈ້ຳຫ້ວຍມຽງເນາະ ແລ້ວກໍລໍຂຶ້ນຮອດບ້ານເກົ່າຫັ້ນ ແລ້ວກໍຂຶ້ນພູໂຕ່ງ ຮອດຈອມພູໂຕ່ງ ແລ້ວກໍລົງພູໂຕ່ງ ຮອດເຮືອນພໍ່ຫວານ ນີ້ ຢ້ານບໍ່ໄຫວນະ ກຳລັງຄານີ້ພີ່ນ້ອງເອີຍ. ຊິພໍຈື່ຢູ່ພີ່ນ້ອງເອີຍ ຢ້ານແຕ່ມັນຫຼົງທາງ ທາງມັນນ້ອຍໆນະພີ່ນ້ອງເອີຍ. ແມ່ກໍສູ້ແຫຼະ ເຮັດແນວໃດ. ໂອ້ຍ ຕາຍ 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 ຂໍອັນໃດພີ່ນ້ອງເອີຍ. ກຽມຂອງກຽມເຄື່ອງກ່ອນ ກຽມຂອງຢູ່ຂອງກິນໂຕນີ້. ພີ່ນ້ອງ ຊີວິດຕ້ອງສູ້ ຊີວິດຂ້ອຍຕ້ອງສູ້. ນີ້ແຫຼະພີ່ນ້ອງ ບໍ່ເປັນຕາເຊື່ອອີ່ຫຍັງເລີຍເດີ ບອກຕົງໆເລີຍ. ນີ້ແຫຼະ ສິ່ງທີ່ຂ້ອຍຢ້ານທີ່ສຸດກໍເກີດຂຶ້ນ. ຫວັງວ່າຂ້ອຍຄົງຈະຈື່ທາງ ຈຳທາງ. ຢ່າແຕ່ຊິລົງແບບ ເຮົາສ່ວນຫຼາຍເຮົາບໍ່ມັກເບິ່ງທາງນະ ຕອນມາເຮົາມັກຖ່າຍແຕ່ຄລິບນະພີ່ນ້ອງເອີຍ. ກໍບໍ່ເປັນຫຍັງ ຕ້ອງຈຳ ຕ້ອງຈື່ ຕ້ອງຈື່ ຕ້ອງຈຳ. ມັນກໍເບົາລະ ມັນກັບບໍ່ມີຫຍັງແລ້ວລະ ເບົາແລ້ວ. ຄຳນ້ອຍ ຄຳນ້ອຍ ບໍ່ຕື່ນແລ້ວຕິ? ພີ່ນ້ອງເອີຍ ເຂົ້າກໍໃກ້ຈະສຸກລະເນາະ ສຸກຂຶ້ນມາຮອດຫັ້ນລະ. ນີ້ ແຮມບ່ອນໃດຮອດບ່ອນນັ້ນແຫຼະພີ່ນ້ອງເອີຍເນາະ. ວ່າກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວໆກໍທຸກຢ່າງກໍສຳເລັດຜົນ. ໜຶ້ງເຂົ້າໜຶ້ງນ້ຳກໍແບ່ງໄວ້ໃຫ້ເຂົາເຈົ້າເຄິ່ງໜຶ່ງ ບ່າວບຸນນຳເອົາໄປເຄິ່ງໜຶ່ງນະ. ຢືມກາໄຟສາວຕິກກ່ອນ ຍັງໄດ້ຢູ່ ປະຢັດເດີອ້າຍເນາະ. ໂພດລະໂພດເລີຍນະ. ສະນັ້ນບໍ່ເມືອນຳອ້າຍເທື່ອນະ ອ້າຍຄູນ. ອ້າຍເມືອກ່ອນເດີ ຊັ້ນນະເດີ. ຕິຄືກັນເດີ ວັນນັ້ນລະກະເມືອຫາອ້າຍເດີ. ບໍ່ ຖ້າພໍ່ມາກ່ອນ. ບໍ່ຖ້າຢ້ານເດີ ເລື່ອງອີເຟືອງນະເດີ. ອ້າຍຊິຈັດການ ອ້າຍຊິເວົ້າໃຫ້ລະເດີ. ໄປຢາມເຮຍບ້ານເໜືອພຸ້ນ. ຄືວ່າແຫຼະຕິກເອີຍ ຢ່າສູ່ແນ່ ອັນນົກອ້າຍເອົາໄວ້ຫັ້ນລະ ປ້ອນອ້າຍບຸນຫຼອດແດ່ເດີ. ວັນນັ້ນເມືອຫາອ້າຍ ບໍ່ຖ້າຢ້ານ ອ້າຍຊິໄປຈັດການເດີ. ອ້າຍຈະເວົ້າ ຄັນຜູ້ໃດເຮັດຫຍັງບໍ່ດີລະບອກອ້າຍເດີ ບອກອ້າຍກັບເອື້ອຍນົກເດີ. ຄົນທີ່ເດີບໍ່ດີກໍບອກນຳອ້າຍເອື້ອຍນົກ. ໂອ້ຍ ນັ້ນນີ້ແຫຼະສິ່ງທີ່ອ້າຍຢາກມານະ ອ້າຍຢາກຖາມຄວາມຈິງວ່າແມ່ນແທ້ບໍ່. ສຸດທ້າຍກໍແມ່ນແທ້ເນາະ. ແມ່ນ. ເດີ ອ້າຍເມືອກ່ອນເດີ. ໂດຍ. ເບິ່ງລູກໃຫ້ດີແນ່ ເຂົ້າກິນບໍ່ມີ ເຈົ້າຊິໄດ້ພາກັນໄປຂຸດມັນແມ່ນບໍ່? ໄປຂຸດມັນແຫຼະ. ບັດນັ້ນພາລູກເມືອຫາອ້າຍເດີ. ມັນເທິງນີ້ບັກຫຼາຍໆ. ບໍ່ມີຕູນ ບໍ່ມີຕູນ. ເດີ ອ້າຍເດີນທາງເມືອກ່ອນເດີ. ນີ້ພີ່ນ້ອງ ເປັນເວລາຢູ່ 6 ໂມງກັບ 9 ນາທີລະເດີ. ລູກບຸນຫຼອດເດີແມ່ເດີ ລູກເມືອກ່ອນເດີ. ເຂົ້າຈົ່ງໄວ້ພາກັນລຳຕໍ່ເດີ. ໄດ້ບຸນຫຼອດ ບາຍບາຍເດີລູກ ບາຍບາຍ ບາຍບາຍເດີລູກ ບາຍບາຍ. ບັດນັ້ນມາຫາພໍ່ເດີ. ໂອ້ຍ ລູກເອີຍ ບາຍບາຍ. ເບິ່ງ ບໍ່ລືມຫຍັງລະຕິ ເຄື່ອງບ່າວບຸນນຳກໍໄດ້. ອາຢອງລູກ ອີ່ພໍ່ເມືອກ່ອນເດີ. ບັດນັ້ນລະໄປຢາມອີ່ພໍ່ແດ່ເດີ. ໄປຢູ່ເຂດໝໍ້ເອົາ ໄປເອົາເຂົ້າເອົານີ້ ໄກໂພດ ບໍ່ລ້ອນຍ່າງລະລູກເອີຍ. ບາງສ່ວນບຸນຄຳນ້ອຍເດີ ຊິເມືອບໍ່? ຄຳນ້ອຍ ບໍ່ເມືອນຳ ບໍ່ເມືອນຳອີ່ພໍ່ເນີ. ເມືອບໍ່? ໄປ ໄປ ເມືອ ເມືອນຳກັນ ເມືອໂຕນີ້ໄປ. ໂອ້ຍ ແຄ້ນແດ່ພີ່ນ້ອງເອີຍ ແຄ້ນແດ່ວ່າຄຳນ້ອຍຍັງເມືອນຳຊັ້ນນະ. ໂອ້ຍ ຕົກໃຈໝົດເວີຍ ບໍ່ຢາກປຸກນະ. ແຄ້ນແດ່ ແຄ້ນແດ່ຊັ້ນນະ. ໂອ້ ນີ້ແຫຼະພີ່ນ້ອງເອີຍ ເຫັນຂີ້ລາຍພາຍເປ ແຕ່ຈິດໃຈປ່ຽມດ້ວຍຄວາມເມດຕາເດ້. ໂອ້ ຂອບໃຈອ້າຍຄຳນ້ອຍເວີຍ ບໍ່ຄິດວ່າອ້າຍຄຳນ້ອຍຊິເມືອນຳແມ ມາປຸກລຸກມາເລີຍ. ມື້ຄືນນີ້ກະໄປເລາະຍິງໄດ້ນົກໂຕໜຶ່ງ ພໍດີກິນນຳກັນຊັ້ນນະ. ແຄ້ນແດ່ ແຄ້ນແດ່ພີ່ນ້ອງເອີຍ. ໂອ້ຍ ເອົາໄປກາເຟ ເອົາຫຍັງເກາະ? ກາເຟ ກາເຟ. ອັນນີ້ອັນໜຶ່ງ ເອົາມ້ຽນໄວ້. ພີ່ນ້ອງເອີຍ ໂອ້ ຂອບໃຈເດີຄຳນ້ອຍເດີ. ແມ່ພີ່ນ້ອງມາເບິ່ງແມ່ ທຸກຢ່າງມັນຄືວ່າວາງແຜນປະໝົດພີ່ນ້ອງເອີຍ. ປ້າ ຕົກໃຈເດ້ມື້ວານນີ້ ປ້າມື້ນັ້ນກໍບໍ່ໄດ້ຖາມແດ່ ກໍຄິດວ່າແບບບໍ່ຢາກກວນຫັ້ນນະ ແຕ່ມາຖາມບາດດຽວລຸກວັບເລີຍ. ໂອ້ຍ ຂອບໃຈຄຳນ້ອຍເອີຍ ຂອບໃຈ ຂອບໃຈ ຂອບໃຈ. ໂອ້ ບໍ່ຢ້ານແລ້ວບາດນີ້ ຄ່ອຍໄປຄ່ອຍມາບາດນີ້. ໂອ້ ຂອບໃຈຟ້າທີ່ໄດ້ວາງແຜນໄວ້ແບບນີ້ໃຫ້. ບໍ່ໃຫ້ຫ່ວງແລ້ວພີ່ນ້ອງບາດນີ້. ໄປພຸ້ນ ຢາກກິນເຂົ້າ ຄ່ອຍກິນພຸ້ນເອົາເນາະ. ໃຫ້ອີ່ພໍ່ອັນໜຶ້ງເຂົ້າໝົດແລ້ວແຫຼະ ໜຶ້ງເຂົ້າແລ້ວກໍປີ້ງນົກໂຕອັນອີ່ລູກໄດ້ມື້ຄືນນີ້ແລ້ວແຫຼະ. ໂອ້ຍ ດີໃຈພີ່ນ້ອງເອີຍ ນ້ຳຕາຈົນຊິອອກພີ່ນ້ອງ. ໂອ້ຍ ຄັນບໍ່ຂີ້ເຫຼົ້າກໍລະຊິດີແທ້ວ່າເນາະ ຄຳນ້ອຍກໍໄດ້. ນອນຫຼັບອີ່ມແລ້ວແຫຼະ ແຈ້ງແລ້ວເນາະ. ໄປພຸ້ນຊິພາໄປຕັດຜົມ. ຂູດໜວດເນາະ. ຮະ ຊິໄວ້ນີ້? ບໍ່ເອົາເມືອນຳ. ອໍ ມາຢາມແຫວໝູ່. ປືນກະເຊື່ອງໃຫ້ພີ່ຕິ? ເອົາປົກໄວ້. ອັນນັ້ນຍັງຄ່ອຍເອົາເມືອ. ບັດມາຢາມ ເພິ່ນມາ ລູກມາຢາມ ລູກມາໃສ່ແຫວເນີ. ນີ້ ສ່ວນເມືອກໍສະແດງວ່າເມືອສົ່ງຊື່ໆເດ້ນີ້ພີ່ນ້ອງ. ເມືອສົ່ງອີ່ພໍ່ຊື່ໆບໍ່ນີ້ນະ? ໂອ້ ຂອບໃຈ ຂອບໃຈ. ໄປເບິ່ງເຮັດບຸນ ເອົາເງິນແດ່. ເພິ່ນບໍ່ມີເງິນ. ບັດຜູ້ບໍ່ຢາກໃຫ້ໄປນະ ສະວ່າເມືອພີ່ນ້ອງເອີຍ. ຄັນໃຊ້ຊີວິດພີ່ນ້ອງເອີຍ ໂອ້. ລອດແລ້ວພີ່ນ້ອງເອີຍ. ສຸນເມືອບໍ່ມີຄັນຂັດເລີຍ ລຸກວັບເລີຍພີ່ນ້ອງເອີຍ. ແກງກະໜາວ ໂອ້ ເອົາໄປມີດບໍ່? ເອົາໄປກະດີກໍ ເຮົາບໍ່ມີອັນຟັນຫຍັງກໍເຮົານະ ເອົາໄປກະດີລະ. ເອີ ດຽວຊິກິຕິຊວນບຸນຫຼອດເມືອກ່ອນ ລາວຊິເມືອບໍ່? ເກີບເດ ເອີ ມີລະ. ຄວາມດຳຈົນບໍ່ເຫັນຮອດເກີບ. ໄປ ເດີນທາງກັບເນາະ. ໂອ້ ດີໃຈພີ່ນ້ອງເອີຍ ດີໃຈ ດີໃຈ. ມາກິຕິຊວນບຸນຫຼອດເມືອກ່ອນ ບຸນຫຼອດຊິຢາກເມືອບໍ່ພີ່ນ້ອງເອີຍ? ຊິຢາກເອົາເມືອສຸດ. ອາຍົງບໍ່ເມືອນຳພໍ່ເນີ ຮະ ບໍ່ເມືອເດີແມ່ເຖົ້າເດີ ລູກເມືອກ່ອນເດີ ມານຳຫາລູກເດີ. ຮະ ບຸນຫຼອດເອີຍ ໂອ້ ຍັງໂຕນີ້ ຄັນບໍ່ກັບມານີ້ລືມນີ້ຊັບ. ໄປບຸນຫຼອດ ເມືອນອີ່ພໍ່ໄປ ໄປ ເອົາ ໄປແລ້ວ ບໍ່ໄປລູກຄຳ ມາລູກມາ ມາອີ່ພໍ່ແຈມມາ ມາ ມາອີ່ພໍ່ແຈມມາ ມາ. ໂອ້ຍ ເອີ ອີ່ພໍ່ກອດໃສ່ລູກ ໂອ້ ພີ່ນ້ອງເຫັນໄໝ? ດຽວເຮົາວ່າຢອກໃສ່ ໄປ ໄປຢູ່ນຳແມ່ຕິກໄປ ໄປ ໄປຢູ່ແມ່ຕິກ ບັດນັ້ນລະຊວນແມ່ຕິກ ໄປ ເມືອຫາພໍ່ນຳຊິເດີ ໄປ ແມ່ນ້ອງເອີຍ ໂອ້ ລູກເອີຍ ໄປ ໄປຫາແມ່ຕິກໄປ ໄອ້ເອົາເມືອເດີ. ບໍ່ເອົາເມືອນະ ຄືມັນຢູ່ ນະ ໄປ ບັດນັ້ນລາວມາຫາອີ່ພໍ່ ເອົາ ໄປ ຢູ່ແມ່ຕິກໄປ. ໂອ້ ຕິກເອີຍ ຢ່າພາລູກອັນນັ້ນເດ້ ລູກຢາກເມືອກໍ ໜາວ ດຽວລູກ ບັດນັ້ນເມືອຫາອີ່ພໍ່ເດີ ຊວນແມ່ຕິກເມືອເດີ ອີ່ພໍ່ຊິພາໄປກິນອັນຂອງກິນແຊບເດີ ຊື້ຂະໜົມເດີ ໄປຫຼິ້ນບຸນພ້ອມ. ພານ້ອງ ພາລູກເມືອຫາອ້າຍເດີ. ໄປລູກ ບາຍບາຍລູກ ແລ້ວພົບກັນລູກ ອີ່ພໍ່ຖ້າຢູ່ບ້ານເດີລູກເດີ. ບາຍບາຍອີ່ພໍ່ເດີ ບາຍບາຍລູກ ບາຍບາຍ. ໂອ້ ນ້ຳຕາອອກແມ່. ໂອ້ຍ ລູກຢາກເມືອລະຕິກ. ດຽວບັດຕື່ມ 3 ມື້ແລ້ວພາເມືອຫາອ້າຍເດີ. ອ້າຍຖ້າຢູ່ເຮືອນເດີນ້ອງເດີ. ໂອເຄລູກເດີ ອີ່ພໍ່ຖ້າຢູ່ເຮືອນເດີ ບາຍບາຍ. ຂະໜົມອີ່ພໍ່ກໍໃຫ້ໝົດລະ ບາຍບາຍລູກເອີຍ. ໂອ້ຍ ພີ່ນ້ອງເອີຍ ບາຍບາຍເດີລູກເດີ. ເດີອ້າຍຄຸນເດີ. ໂດຍ ອ້າຍ. ໂອ້ຍ ພີ່ນ້ອງເອີຍ. ໄຫ້ພີ່ນ້ອງ. ໂອ້ ບຸນຫຼອດເອີຍ ໄອ້ຄຳນ້ອຍ ໃສຫວາ ເຮັດໄຫວ ນີ້ພີ່ນ້ອງ ແມ່ນມາແລ້ວ ເດີລູກ ບໍ່ໄຫ້ເດີລູກເດີ ບັດນັ້ນມາຫາອີ່ພໍ່ເດີ. ເຫັນໄໝ ໄອ້ຄຳນ້ອຍເຮົານະ ເອີ ໃສທາງນີ້ ໃສ ທາງຢູ່ທາງໃດ? ເອີ ເດີລູກເອີຍ ອູ້ ຄົນຕົນຄົນໂຕ ຄົນລູກຄົນເມຍ ຄົນ FC ຄົນບຸນມີ ຄົນນ້ອງນົກ ຄົນຮັກຄົນແພງທຸກໆຄົນ ກັບບ້ານກັບເຮືອນເດີ. ໄປທາງໃດ? ທາງນີ້ແມ່ນບໍ່? ໂອ້ ຄົນບຸນຫຼອດເອີຍ ມາຢູ່ບ້ານຖ້າອີ່ພໍ່ເດີ ອີ່ພໍ່ຊິຢູ່ລໍຖ້າລູກ. ໄຫ້ພີ່ນ້ອງເອີຍ ນ້ຳຕາຊຶມເລີຍ ຕົ້ນສັດເນາະ ໄຫ້ແລ້ວ. ໂອ້ ໄຫ້ແລ້ວ ໄຫ້ແລ້ວ. ຕິກ ຕິກ ໄປພາລູກເມືອນຳອ້າຍໄປ. ໄປ ເອົາ ນ້ອງໜາວກໍແມ່ນວຸ່ນວາຍແລ້ວ. ໂອ້ຍ ພີ່ນ້ອງເອີຍ ສຽງບຸນຫຼອດໄຫ້ຫາ ແມ່ນບໍ່ ກອດກໍກອດນຳ ພີ່ນ້ອງເອີຍ. ໄປ ເຮົານະໄປ ພາລະກິດບ່າວບຸນນຳຍັງຫຼາຍ. ຫວັງວ່ານາງຕິກຄົງຈະພາບຸນຫຼອດເມືອ ພີ່ນ້ອງເອີຍ. ໂອ້ຍ ນ້ຳຕາຈົນຕົກ ພີ່ນ້ອງ. ສູ້ເດີບຸນຫຼອດເດີ. ພໍ່ຮູ້ວ່າຫົວໃຈຂອງລູກຢູ່ນຳພໍ່ ຂະໜາດວ່າຢູ່ນຳແມ່ຈັກກີ່ເດືອນຢູ່ໃນປ່າ ຊວນເມືອກໍເມືອວັບເລີຍ ພີ່ນ້ອງເອີຍ ໂດດກອດເລີຍ ບໍ່ມີ ທາງທີ່ຈະຂັດຂືນຫຍັງເລີຍ. ໂອ້ຍ ລູກເອີຍ ຕົ້ນສາດເດ້ເນາະ ໄດ້ຍິນສຽງຮ້ອງໄຫ້ຈົນປິ່ນໜ້າກັບຄືນເລີຍພີ່ນ້ອງເອີຍ. ຄືກັບລູກຕົວເອງນີ້ແຫຼະພີ່ນ້ອງ. ຕົ້ນສາດເດ້ເນາະ. ເຈົ້າດີເຈດອນເອີຍ ສົ່ງອັນບຸນຫຼອດກັບບ້ານແດ່ເດີ ໄປເຂົ້າໂຮງຮຽນຊະ. ສົງສານອະນາຄົດຂອງເຂົາແດ່. ຮູ້ຢູ່ດອກວ່າວິຖີຊີວິດ ແຕ່ຢາກໃຫ້ປ່ຽນໃນທາງທີ່ດີເດ້. ເບິ່ງຢູ່ແນວນີ້ ເຂົ້າກິນກໍບໍ່ມີ ໜາວສັ່ນທຸກຢ່າງ. ໂອ້ຍ ຢ່າງໜ້ອຍກໍດີໃຈທີ່ອ້າຍຄຳນ້ອຍມາ ພີ່ນ້ອງ ນ້ຳຕາຊຶມ ພີ່ນ້ອງເອີຍ. ເຫັນອັນ ໄດ້ຍິນສຽງໄຫ້ ເຫັນນ້ຳຕາບຸນຫຼອດ ເຫັນຮອຍກອດ ພີ່ນ້ອງເອີຍ. ມື້ວານກໍທຳໜ້າທີ່ພໍ່ທີ່ດີທີ່ສຸດແລ້ວລະ ປ້ອນເຂົ້າປ້ອນນ້ຳ ພາອາບນ້ຳ ປ່ຽນເຄື່ອງ. ລູກລໍຖ້າຢູ່ ຢູ່ນີ້ເອົາແທ້ເອົາວ່າ ພໍສຸດທ້າຍມາ ບໍ່ໄດ້ກັບນຳກັນຊ້ຳ. ຫາ ມານັ້ນມາຫາອີ່ພໍ່ເດີລູກເດີ ອີ່ພໍ່ຢູ່ເຮືອນຖ້າ. ຖືວ່າຄລິບນີ້ພີ່ນ້ອງເອີຍ ບ່າວນຳກໍຈະຮ່ວມເດີນທາງເນາະ. 6 ໂມງປາຍລະ ຍັງມືດຢູ່ເດ້ພີ່ນ້ອງ ຢູ່ໃນປ່ານີ້. ແລ້ວວ່າກັນໃໝ່ໃນຄລິບຕໍ່ໄປເນາະ. ຝາກໄລຝາກແຊ ຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍ. ລໍຖ້າບຸນຫຼອດກັບມາກັນເນາະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.